ມື້ນີ້ຟອງຊິພາທ່ຽວສວນແບບປະສົມຂອງຟອງເອງເນາະ. ໃນແລະໄກ. ໂຕນີ້ຈະເປັນໃບເຕີຍ. ຕົ້ນໄມ້ຫຼາຍຊະນິດ. ອັນນີ້ຈະເປັນຕົ້ນໝາກເງາະ. ຕົ້ນໝາກກ້ຽງ. ນີ້ຈະເປັນບ່ອນລ້ຽງງົວລ້ຽງຄວາຍເນາະ. ມື້ແລງງົວຄວາຍມັນຈະມາລ້ຽງຢູ່ເຂດນີ້. ອັນນີ້ເປັນຄອກໝູເນາະ, ຄອກໝູເກົ່າ ຄອກໝູໃໝ່. ລູກໝູເຮົາ ຄອກໝູ ໝູນ້ອຍ ນີ້ຈະເປັນໝູນ້ອຍ. ໝູນ້ອຍນີ້ໄດ້ອາຍຸໄດ້ປະມານ 22 ວັນ 22 ວັນເນາະ. ຖືວ່າເກີດຊ່ອງນີ້ມີລູກແປດໂຕ. ເປັນແມ່ໝູ. ນີ້ເນາະ ເປັນສວນຄົວ ອັນນີ້ຜັກຫອມລາບ ເປັນເບ້ຍໝາກຫຸ່ງ ຖືວ່າເປັນສວນປະສົມປະສານເນາະ. ຜັກອີຫຸ່ມ ເປັນຜັກຫອມ ກິນມື້ເຊົ້າມື້ແລງ. ໝາກຖົ່ວ ນີ້ຈະເປັນຂົມກະເດົາ ຕົ້ນຂົມກະເດົາ. ເປັນເບ້ຍການເນາະ ອາຍຸໄດ້ 2 ປີ ເບ້ຍຂົມກະເດົາ. ນີ້ເປັນຕົ້ນຜັກເນົ່າ. ມີຕົ້ນໝາກເງາະ ເລີ່ມເປັນໝາກແລ້ວເນາະ ໝາກເງາະ. ໝາກກ້ຽງ ຕົ້ນໝາກກ້ຽງ. ອັນນີ້ຈະເປັນຕູບເຟືອງເນາະ ເອົາເຟືອງໄວ້ໃຫ້ຄວາຍກິນ ຍາມລະດູຝົນ ຈະເກັບເຟືອງໄວ້ທີ່ນີ້ ເກັບເຟືອງໄວ້ນີ້ເນາະ. ຍາມມັນອຶດຫຍ້າແລ້ວ ເຮົາກໍເອົາເຟືອງໃຫ້ຄວາຍກິນ. ນີ້ຈະເປັນສວນ ສວນແບບປະສົມເນາະ. ທາງພື້ນຈະເປັນຫຍ້າລ້ຽງສັດ ລ້ຽງງົວລ້ຽງຄວາຍ. ທາງເທິງຈະເປັນຕົ້ນໄມ້ເນາະ. ແລ້ວກະພືດມາເຮັດເປັນອາຫານປະຈຳວັນ. ນີ້ເປັນຕົ້ນໃບຂີ້ຫູດ ຕົ້ນໃບຂີ້ຫູດ. ນີ້ຈະເປັນສວນໝາກກ້ຽງ.